ສານສົມທົບກັບອົງການປົກຄອງ, ຂະແໜງສຶກສາ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອສຳຫຼວດຄວາມຕ້ອງການ ແລະ ພ້ອມກັນຊຸກຍູ້ເຄື່ອນໄຫວເຜີຍແຜ່ສິນລະທຳໃຫ້ເປັນປົກກະຕິ. ສອງ, ຄົ້ນຄວ້າສ້າງແຜນດຳເນີນອັນລະອຽດ ເພື່ອລົງເທດສະໜາ ແລະ ເຜີຍແຜ່ສິນລະທຳໃຫ້ແກ່ນັກຮຽນເຍົາວະຊົນ, ຊາວໜຸ່ມ, ນັກໂທດ ແລະ ພໍ່ແມ່ປະຊາຊົນຕາມໝູ່ບ້ານຕ່າງໆ ຢ່າງໜ້ອຍໃຫ້ໄດ້ປີລະສີ່ຄັ້ງ. ສາມ, ຈັດໂຄງການອົບຮົມພະວິປັດສະນາຈານ, ພະວິທະຍາກອນ, ນັກທຳມະກະຖາ ເພື່ອໃຫ້ເກີດຄວາມຮູ້ຄວາມສາມາດໃນການເຜີຍແຜ່ຫຼັກທຳຄຳສອນ ແລະ ແທດເໝາະກັບສັງຄົມປັດຈຸບັນ. ຫ້າ, ວຽກງານກຳມາທິການສາທາລະນູປະການ. ໜຶ່ງ, ຕ້ອງເອົາໃຈໃສ່ຕິດຕາມຄຸ້ມຄອງການກໍ່ສ້າງບູລະນະປະຕິສັງຂອນວັດວາອາຮາມ ເພື່ອໃຫ້ຖືກຕ້ອງຕາມດຳລັດ 315 ທຳມະນູນຂອງລາວ ແລະ ຮີດຄອງປະເພນີຂອງຊາດ ໂດຍສັນຕິ. ສີ່, ລົງເຄື່ອນໄຫວຊຸກຍູ້ຕິດຕາມການຈັດຕັ້ງປະຕິບັດຢູ່ຂັ້ນເມືອງ, ຮັບຟັງຫາງສຽງ ແລະ ປາກົດການຫຍໍ້ທໍ້ອື່ນໆ ເພື່ອຮີບຮ້ອນຕ້ານ ແລະ ສະກັດກັ້ນບໍ່ໃຫ້ແກ່ຍາວເວລາ. ຫ້າ, ສົ່ງເສີມພະສົງສາມະເນນພໍ່ຂາວແມ່ຂາວ ໃຫ້ມີຄວາມເຄົາລົບນັບຖື ປະຕິບັດຕົນໃຫ້ສອດຄ່ອງຕາມທຳມະວິໄນ, ທຳມະນູນສົງ, ກົດໝາຍ ແລະ ລະບຽບການ. ວຽກງານກຳມາທິການສຶກສາສົງ, ອາຄານວິໄລສົງສະຫວັນນະເຂດ ແລະ ຊຳລະໜີ້ຄ້າງທີ່ຍັງຄ້າງຈ່າຍ, ພ້ອມທັງສືບຕໍ່ຂຽນບົດວິພາກ ເພື່ອເປີດການສອນວິທະຍາຄູອາຈານ, ຈັດຝຶກອົບຮົມຢ່າງຕໍ່ເນື່ອງໃຫ້ແກ່ຄູອາຈານ ໂດຍມຸ່ງເນັ້ນວິທີການສອນທັນສະໄໝ, ສ້າງຫໍສະໝຸດດິຈິຕອນ ເພື່ອຈັດຫາເອກະສານທາງພຸດທະສາສະໜາໃນຮູບແບບອອນລາຍ, ນຳໃຊ້ແອັບພລິເຄຊັນການຮຽນການສອນ, ຈັດໂຄງການສຳມະນາຝຶກອົບຮົມ ເພີ່ມພູນຄວາມຮູ້ໃຫ້ພະສົງສາມະເນນ ແລະ ສ້າງເຄືອຂ່າຍສຶກສາກັບສະຖາບັນພາຍໃນ ແລະ ຕ່າງປະເທດ.